ບຸບເຟຮ້ານຈີນທີ່ທຸກຄົນຫ້າມພາດ, ມີທັງບຸບເຟຈຸ່ມ, ມີທັງອາຫານຈີນ, ອາຫານທະເລເພິ່ນກໍຈັດເຕັມມາໃຫ້ສຸດ. ແມ່ນໃຜທີ່ເດີນທາງມາເນາະ ຮອດໄຟແດງດົງໂດກແລ້ວຈະລ້ຽວຊ້າຍ, ຂີ່ມາໜ້ອຍໜຶ່ງ ຮ້ານເພິ່ນຢູ່ທາງຟາກຂວາເລີຍ. ຮ້ານຂອງເພິ່ນເປັນບຸບເຟເດີ, ລາຄາພຽງ 155,000 ກີບ. ບອກເລີຍວ່າໂຄດຄຸ້ມ, ມີທັງກຸ້ງ, ມີທັງປູ, ມີທັງປາໝຶກ, ຕັກໄດ້ແບບບໍ່ອັ້ນ ແລະ ຍັງມີອາຫານຈີນຫຼາຍຢ່າງໃຫ້ເຮົາໄດ້ເລືອກຕັກ. ຊີ້ນຂອງເພິ່ນນີ້ກໍບໍ່ແພ້ກັນ, ມີຊີ້ນໝູ, ມີສັນຄໍ, ມີຊີ້ນງົວນີ້ຄົບສຸດເລີຍ. ຄິດວ່າສ່ຳນີ້ມັນຫຼາຍແລ້ວ, ທາງຮ້ານເພິ່ນຍັງມີຕຳບໍລິການໃຫ້ກິນຟຣີ. ແມ່ນໃຜຢາກເອົາເຄື່ອງທະເລມາຕຳນີ້ກໍເຮັດໄດ້ເດີ. ຮູ້ສຶກວ່າປະທັບໃຈຮ້ານເພິ່ນແຮງ, ມີທັງໄຂ່ນົກກະທາ, ມີທັງຊີ້ນໄກ່ໃຫ້ຕັກໄດ້ບໍ່ອັ້ນ. ຮູ້ສຶກວ່າມາຮ້ານເພິ່ນນີ້ໄດ້ກິນອາຫານຫຼາກຫຼາຍດີ, ແຖມຮ້ານເພິ່ນຍັງມີບໍລິການນ້ຳໃຫ້ຟຣີເດີ. ມາຮ້ານສະໄຕຈີນທັງທີ ຊິກິນແຈ່ວສຸກີ້ທຳມະດາກໍບໍ່ຄື, ເລີຍໃຫ້ທາງຮ້ານປຸງແຈ່ວສະໄຕຈີນໃຫ້ກິນ. ບອກເລີຍວ່າມາຫ້າມພາດ. ນ້ຳຊຸບຂອງເພິ່ນຈະມີສອງນ້ຳ ກໍຄືນ້ຳໃສ ແລະ ໝາລ່າ. ນ້ຳໃສນີ້ຊິຕຸນນ້ຳໄກ່, ຕຸນຈົນເປື່ອຍ, ບອກເລີຍວ່າລົດຊາດໂຄດດີ. ວັດຖຸດິບຂອງຮ້ານເພິ່ນນີ້ສົດໃໝ່ທຸກເມນູອີ່ຫຼີ. ເບິ່ງແຕ່ສີຊີ້ນກໍຮູ້ແລ້ວຕິວ່າເປັນຕາແຊບສ່ຳໃດ. ທີ່ປະທັບໃຈແຮງກໍຄືອາຫານທະເລຂອງເພິ່ນນີ້ ບອກເລີຍວ່າໂຄດສົດໃໝ່. ເຮົາກໍເທລົງໝໍ້ເບິດບາດດຽວເລີຍ, ບອກເລີຍວ່າຈຸ່ມທະເລ. ໝໍ້ໝາລ່າແມ່ນຈຸ່ມທະເລ ແລະ ໝໍ້ນ້ຳໃສເປັນໝໍ້ຕົ້ມຜັກ ຕົ້ມຊີ້ນ ຕົ້ມຮອດດອກຊະ. ເພາະວ່ານ້ຳຊຸບຂອງເພິ່ນນີ້ແຊບຢູ່ແລ້ວ, ຕົ້ມຫຍັງໃສ່ກໍບໍ່ຈາງ ເພາະມັນເປັນນ້ຳຕຸນໄກ່. ມາຕົ້ມສຸກແລ້ວມາຈິ້ມນ້ຳແຈ່ວແບບສູດຂອງຮ້ານເລີຍ, ມັນເປັນຄວາມຫຶ່ນຄວາມເຜັດທີ່ວ່າລົງໂຕ. ໃຜທີ່ແບບເຄີຍກິນໝາກແຂ້ນນະ ລົດຊາດແນວນັ້ນເລີຍ. ຕົ້ມຍຳກຸ້ງບວກໝາລ່າຂອງເຮົາກໍແລ້ວແລ້ວເນາະ. ມາຄຸຍໃສ່ແຈ່ວຊີຟູດນີ້ ບອກເລີຍວ່າໂຄດລົງໂຕ. ທະເລຫຼາຍລະ ຂໍໃສ່ຕ່ອນແດ່. ບອກເລີຍວ່າຊີ້ນໝູຂອງເພິ່ນນີ້ນຸ້ມຈັດ. ນອກຈາກນີ້ທາງຮ້ານເພິ່ນຍັງມີກະແລັມໃຫ້ຕັກກິນຟຣີ, ບອກເລີຍວ່າມີຫຼາຍລົດຊາດ. ກິນແນວຄາວໆມາ ມາລ້າງປາກກັບຂອງຫວານນີ້ ບອກເລີຍວ່າທີ່ສຸດ. ລາຄາພຽງ 155,000 ກີບ, ໃຜບໍ່ມານີ້ບອກເລີຍວ່າພາດ.